ຈັ່ງແມ່ນແດດມື້ນີ້ ໂອ້ຍ. ແມ່ຄ້າກຳລັງຈະຈັດເຄື່ອງຂຶ້ນເພີ່ມ ເພາະວ່າມື້ວານຈັດໄວ້ຕັ້ງແຕ່ແລງຄ່ຳແລ້ວ ໄດ້ສ່ຳນີ້ ເຕັມແລ້ວ ແຕ່ວ່າມີອໍເດີເພີ່ມ. ເອົາ ຈັດໄປຈ້ະ ລົດແມ່ຄ້າບໍ່ມີຄຳວ່າເຕັມຈ້ະ. ດຽວແມ່ຄ້າຈັດການອີກບາດໜຶ່ງ ມີຊ່ອງວ່າງແນ່ນອນ. ດຽວຂໍໂຕໄປເອົາເຄື່ອງຂຶ້ນລົດກ່ອນ ດຽວເອົາບັນຍາກາດມາໃຫ້ເບິ່ງ. ແມ່ຄ້າຮູ້ດີວ່າເຄື່ອງທີ່ແມ່ຄ້າສົ່ງອາດຈະບໍ່ໄດ້ລາຄາຖືກທີ່ສຸດ, ແຕ່ຫຼາຍໆຄັ້ງທີ່ລູກຄ້າກໍຍັງໂທກັບມາສັ່ງຊື້ກັບແມ່ຄ້າເຊັ່ນເຄີຍ. ບາງຄົນອາດເລືອກຊື້ເພາະວ່າລາຄາຖືກ, ແຕ່ບາງຄົນອາດເລືອກຊື້ເພາະວ່າເຫັນຄວາມຕັ້ງອົກຕັ້ງໃຈຂອງເຮົາ, ທີ່ເຫັນວ່າແມ່ຄ້າເປັນແມ່ຄ້າຕົວນ້ອຍໆ ແຕ່ມີຄວາມຕັ້ງອົກຕັ້ງໃຈ, ຢາກສ້າງຢາກສາ, ຢາກສ້າງຝັນຕົວເອງໃຫ້ປະສົບຜົນສຳເລັດ. ເພາະທຸກມື້ນີ້ແມ່ຄ້າກໍຍັງບໍ່ໄດ້ມີຊີວິດທີ່ສະບາຍເທື່ອ. ແຕ່ລະມື້ແມ່ຄ້າກໍຕ້ອງໄດ້ຕື່ນຂຶ້ນມາເລາະສົ່ງເຄື່ອງທຸກໆມື້, ເພາະວ່າແມ່ຄ້າຮູ້ສຶກວ່າຄວາມຝັນ ຫຼື ຄວາມສຳເລັດມັນບໍ່ໄດ້ເກີດຈາກໂຊກ, ແຕ່ມັນເກີດຈາກຄວາມພະຍາຍາມ ແລະ ຄວາມໝັ່ນພຽນຂອງເຮົາເອງ. ບາງມື້ອາດເມື່ອຍແດ່, ບາງມື້ອາດຮູ້ສຶກທໍ້ແທ້ແດ່, ແຕ່ວ່າເມື່ອເຫັນລູກຄ້າຍິ້ມຕອນໄດ້ເຄື່ອງ, ແມ່ຄ້າກໍຮູ້ສຶກມີກຳລັງໃຈ ແລະ ຫາຍເມື່ອຍແລ້ວ. ຄວາມອົດທົນຂອງແມ່ຄ້າໃນມື້ນີ້ ບາງຄົນອາດຈະຍັງບໍ່ທັນເຫັນ, ແຕ່ມື້ໃດມື້ໜຶ່ງມັນຈະກາຍເປັນເຫດຜົນຂອງຄວາມສຳເລັດໃນອະນາຄົດ. ແມ່ຄ້າບໍ່ໄດ້ຕ້ອງການແຕ່ວ່າໄດ້ຂາຍດີ, ແຕ່ແມ່ຄ້າຕ້ອງການໃຫ້ທຸກຄົນຈົດຈຳແມ່ຄ້າ ຄືຄົນຂະຫຍັນ ແລະ ບໍ່ຍອມແພ້. ບໍ່ວ່າຈະເປັນທຸກເຫື່ອແຮງທີ່ເສຍໄປ ຫຼື ໜຶ່ງສະໝອງສອງມື, ມັນຄືການລົງທຶນໃນຄວາມຝັນ. ທຸກກ້າວທີ່ຍ່າງ, ທຸກຢ່າງທີ່ແບກ, ມັນຄືການເຂົ້າໃກ້ຄວາມຝັນທີລະໜ້ອຍ, ທີລະໜ້ອຍ. ທຸກມື້ນີ້ແມ່ຄ້າບໍ່ຂໍອີ່ຫຍັງຫຼາຍ, ຂໍພຽງແຕ່ວ່າຕື່ນມາທຸກໆມື້, ທຸກໆເຊົ້າ, ໃຫ້ໃຈແມ່ຄ້ານີ້ສູ້ດ້ວຍເຕັມຮ້ອຍ ແລະ ຢ່າໝົດໄຟໃນຕົວເອງ. ເພາະຖ້າວ່າແມ່ຄ້າເມື່ອຍໃນການເຮັດວຽກ, ແມ່ຄ້າກໍສາມາດພັກຜ່ອນໄດ້. ແຕ່ຖ້າເມື່ອຍກັບວ່າບໍ່ມີເຫື່ອມີແຮງ ຫຼື ບໍ່ມີຈິດໃຈທີ່ຈະເຮັດວຽກຕໍ່, ມັນຍາກຫຼາຍ. ຖ້າຖາມແມ່ຄ້າວ່າແບກເຄື່ອງໜັກບໍ່? ມັນໜັກຫຼາຍ, ແຕ່ແບກຄວາມຝັນນີ້ແຮງໜັກກວ່າ. ຄວາມຝັນອາດຈະຮອດຊ້າແດ່, ແຕ່ຢ່າໃຫ້ໄດ້ຖອຍຫຼັງກໍພໍ, ເພາະວ່າການສົ່ງເຄື່ອງແຕ່ລະມື້ມັນບໍ່ໄດ້ງ່າຍເລີຍ. ທຸກກ້າວທີ່ຍ່າງ, ທຸກທາງທີ່ໄປ, ມັນມີເລື່ອງລາວທີ່ແຕກຕ່າງກັນໄປ, ເພາະວ່າບາງເລື່ອງ ຫຼື ບາງຢ່າງ ເຮົາກໍຕ້ອງໄດ້ຮຽນຮູ້ກັບລູກຄ້າ, ຫຼື ບາງຢ່າງເຮົາກໍໄດ້ແຊໃຫ້ລູກຄ້າຟັງ. ການຄ້າຂາຍມັນບໍ່ໄດ້ມີອີ່ຫຍັງເປັນກົດຕາຍໂຕ, ຕ່າງແຕ່ວ່າເຮົາຈະເປີດໃຈຍອມຮັບສິ່ງໃໝ່ໆທີ່ລູກຄ້າແນະນຳໃຫ້ມາບໍ່. ເພາະວ່າບາງເລື່ອງຍ້ອນລູກຄ້າຫວັງດີ ແລະ ຮັກແພງເຮົາ ຈຶ່ງແນະນຳສິ່ງດີໆໃຫ້ເຮົາມາ ເພື່ອຢາກເຫັນເຮົາພັດທະນາໃນເວີຊັນທີ່ດີຂຶ້ນ ແລະ ດີຂຶ້ນເລື້ອຍໆ. ເພາະວ່າແມ່ຄ້າສົ່ງເຄື່ອງໃຫ້ລູກຄ້າແຕ່ລະຮ້ານ ບໍ່ແມ່ນໜ້ອຍເທື່ອ ແລະ ໜ້ອຍຄັ້ງ ແລະ ບໍ່ໄດ້ແມ່ນວ່າຫາກະສົ່ງ. ແມ່ຄ້າຮູ້ຈັກລູກຄ້າແຕ່ລະຮ້ານເກືອບວ່າຫຼາຍປີແລ້ວ. ບາງທ່ານອາດຈະຫາກະມາເປັນລູກຄ້າແມ່ຄ້າ, ແຕ່ວ່າບາງທ່ານກໍເປັນລູກຄ້າແມ່ຄ້າມາດົນແລ້ວ. ແຕ່ສຸດທ້າຍແມ່ຄ້າກໍຂໍໃຫ້ຕົວເອງຢ່າໝົດໄຟໃນຕົວເອງ ແລະ ສູ້ໄດ້ທຸກໆມື້ຄືຈັ່ງຊີ້.